ດີ ມື້ນີ້ມາພົບກັບປ້ອມສະກາຍທ່າແຂກເນາະ. ຫາກະຕື່ນນອນພໍດີ ແບບພໍດີ ແລ້ວກະມີຄົນເອົາເຄື່ອງມາສົ່ງເນາະ ຈາກ 108 ວ່າຊັ້ນເດ 108. ບໍ່ຮູ້ວ່າທາງໃນນີ້ແມ່ນຫຍັງເນາະ ມື້ນີ້ກະຊິມາແກະເບິ່ງໄປພ້ອມໆກັນເລີຍວ່າທາງໃນນີ້ມັນຊິມີອີ່ຫຍັງ ຫຼືວ່າອາດຈະເປັນລະເບີດ ຫຼືວ່າອາດຈະເປັນ ໃຫ້ທຸກຄົນລອງທວຍເບິ່ງວ່າຢູ່ໃນນີ້ມັນແມ່ນຫຍັງ. ຄອມເມັນເລີຍ ຄອມເມັນເລີຍ ແລ້ວເຮົາມາແກະພ້ອມກັນເນາະ. ອັນນີ້ກໍເປັນຄັ້ງແລກເນາະ ທີ່ວ່າມີຄົນສົ່ງພັດສະດຸ ຫຼືວ່າເປັນກັບ ເຂົາເຈົ້າເອີ້ນຫຍັງວ່ານີ້ ຄ້າຍໆມັນຈະເປັນປຶ້ມບໍ ຫຼືວ່າຈະເປັນແບບກະດາດອີ່ຫຍັງຢູ່ທາງໃນເນາະ. ຄັນວ່າເປັນປຶ້ມກ່ຽວກັບຄວາມຮູ້ ອ່ານປຶ້ມຄວາມຮູ້ບໍ່ມັກ ມັກແຕ່ເບິ່ງເປັນຄລິບວິດີໂອ ແລ້ວກໍໃຫ້ມີຄົນມາເລົ່າສູ່ຟັງຫຼາຍກວ່າ ເພາະວ່າເປັນຄົນຂີ້ຄ້ານ. ແຕ່ວ່າໃຫ້ນອນຟັງນີ້ ໂອເຄ ໄດ້ ແຕ່ໃຫ້ໄປອ່ານໃຫ້ຜູ້ອື່ນຟັງ ໂອ້ ຂີ້ຄ້ານເນາະ. ໂອເຄ ຄັນຢາກຮູ້ວ່າຢູ່ໃນນີ້ແມ່ນຫຍັງ ກະກົດໄລ ຄອມເມັນ ແລ້ວກະກົດ Subscribe ຫຼືວ່າກົດຕິດດາວໃຫ້ພວກເຮົານີ້ເດີ. ມາແກະພ້ອມກັນເລີຍ ຂ້າງໃນນີ້ມັນຊິເປັນຫຍັງ. ແຕ່ຮູ້ສຶກວ່າໜັກເຕີບ ແບບແກະເລີຍ. ນີ້ ຈະເປັນແບບນີ້ເນາະ ເປັນຕັບ ເປັນຕັບ. ນັ້ນກໍຄື ເທັນເທັນເທັນ ວ້າວ ນີ້ ອັນນີ້ ວາລະສານ 108 ແມັກກາຊີນ ສະບັບເດືອນ 2 ເຊິ່ງເປັນປົກຂອງສະກາຍທ່າແຂກ. ວ້າວ ຮູ້ສຶກດີໃຈຫຼາຍເນາະ ເກີດມາກໍບໍ່ເຄີຍຄິດ ບໍ່ເຄີຍຝັນວ່າຊິໄດ້ຂຶ້ນປົກວາລະສານເນາະ. ແຕ່ວ່າມື້ນີ້ຄວາມຝັນເປັນຈິງແລ້ວ. ເຊິ່ງເພິ່ນສົ່ງມາໃຫ້ຈຳນວນ 50 ຫົວເນາະ. ໂອເຄ ນີ້ ໜ້າປົກຊິເປັນຮູບຂອງພວກເຮົາເນາະ. ນີ້ ສະກາຍທ່າແຂກ ນີ້ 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 ເບິ່ງ ເຫັນບໍ່ ເຫັນບໍ່ ນີ້ ນີ້ ເບິ່ງກັນເລີຍນີ້. ເຫຼື້ອມບໍ່ ເຫຼື້ອມບໍ່ເຫຼື້ອມ ນີ້ ມີແຕ່ຄົນໜ້າຕາດີໄດ໋ ນີ້. ຈຸດປະສົງທີ່ວ່າເຮົາໄດ້ຂຶ້ນປົກນີ້ກໍຄືວ່າເພິ່ນຢາກຮູ້ປະຫວັດຄວາມເປັນມາຂອງສະກາຍທ່າແຂກ ວ່າມີທີ່ມາອີ່ຫຍັງຈັ່ງໃດ ແລ້ວເຮັດຈັ່ງໃດຈຶ່ງຊິມີຄົນຕິດຕາມ ຫຼືວ່າຊິມີຄົນໂຟໂລ ຫຼືວ່າຊິມີງານ ມີລາຍຮັບ ສ້າງລາຍຮັບແນວໃດ ແລ້ວວິທີການບໍລິຫານ ວິທີການເຮັດຄລິບອີ່ຫຍັງຈັ່ງໃດເນາະ. ເຊິ່ງຄຳຕອບ ທຸກໆຄຳຕອບຈະຢູ່ໃນວາລະສານເຫຼັ້ມນີ້ເບິດເນາະ. ສຳລັບຜູ້ໃດທີ່ວ່າສົນໃຈຢາກຮູ້ເລື່ອງລາວຂອງພວກເຮົານີ້ ຢູ່ໃນວາລະສານ 108 ຈອບ. ໃນວາລະສານເຫຼັ້ມນີ້ກໍຊິມີຫຼາຍໆອັນຫຼາຍໆຢ່າງເນາະ ຈະມີສາລະຄວາມຮູ້ ແລ້ວກໍຊິມີຫຼາກຫຼາຍບໍລິການຢູ່ໃນນີ້. ຖ້າຫາກວ່າເຮົາຄິດຫຍັງບໍ່ອອກກໍຄືຫາປຶ້ມວາລະສານ. ດີໃຈ ບໍ່ເຄີຍຄິດ ບໍ່ເຄີຍຝັນວ່າຊິມີຕົວເອງຢູ່ໃນປຶ້ມວາລະສານ ແລ້ວຈະສົ່ງອອກໄປທົ່ວປະເທດ ໃຫ້ຄົນໄດ້ເຫັນ ໃຫ້ຄົນໄດ້ອ່ານກັນ. ແມ່ນໃຜເບິ່ງຢູ່ ຫຼືວ່າແມ່ນໃຜເຫັນປຶ້ມເຮົານີ້ຢູ່ເຮືອນບໍ່ ຫຼືວ່າຢູ່ຫ້ອງການ ຫຼືວ່າຢູ່ໃສເນາະ ກໍຖ່າຍຮູບແຄປມາໃຫ້ພວກເຮົາເບິ່ງແດ່ ພວກເຮົາຊິຮູ້ສຶກແບບໂຄດດີໃຈເລີຍແຫຼະ. ເອົາ ນີ້ ສຳລັບວາລະສານນີ້ ໃນນັ້ນອີກກໍຈະມີນີ້ ໂລໂກ້ຂອງສະກາຍທ່າແຂກແດ່ ໂລໂກ້ກໍຈະໃຫຍ່ໆ. ທຳອິດມັນກໍຊິເປັນຄຳຂວັນຂອງໄວໜຸ່ມທີ່ພວກເຮົາໃຊ້ ກໍຄືໄວໜຸ່ມຍຸກໃໝ່ໃສ່ໃຈການສຶກສາເນາະ. ນີ້ໆໆ ແລ້ວກໍຊິມີປະຫວັດຂອງພວກເຮົານີ້ ມີດາດາ ມີຕ້ອມ ມີແມັກກີ້ ເຕັມຢູ່ໃນນີ້ເບິດເນາະ. ຈະມີເບິດນີ້ ຈະມີປະຫວັດວ່າຊື່ຫຍັງ ຊື່ສຽງຮຽງນາມ ເຟສບຸກອີ່ຫຍັງຈັ່ງໃດ ອາຍຸຈັກປີຫຍັງ. ເອົາ ກໍລອງໄປຫາອ່ານກັນເບິ່ງເນາະ. ນີ້ ນີ້ ແລ້ວກະນີ້ ໜ້າຕໍ່ມາກໍຈະເປັນນີ້ ພາບເບື້ອງຫຼັງໃນການຖ່າຍທຳໃນແຕ່ລະເທື່ອບໍ່ ຫຼືວ່າພາບເຮົາໄປອອກງານ ແລ້ວກະພາບທີ່ເຮົາໄປສຳພາດ ແລ້ວກະໄປທ່ຽວໄປອີ່ຫຍັງເນາະ ມັນຈະລວມຢູ່ໃນນີ້. ນີ້ ໂອ້ ຮູ້ສຶກວ່າໜ້າຕາຫຼໍ່ອີ່ຫຼີເວີຍ ຢູ່ໃນວາລະສານນີ້ເນາະ ບໍ່ເຄີຍຄິດບໍ່ເຄີຍຝັນອີ່ຫຼີເວີຍ. ນີ້ແຫຼະ ນີ້ ສຳລັບວາລະສານ 108 ແມັກກາຊີນ ນີ້ ສະບັບເດືອນ 2 ເດີ ຢ້ຳວ່າສະບັບເດືອນ 2 ຈະເຫັນໜ້າພວກເຮົາໂລດ. ສຸດທ້າຍນີ້ກະບໍ່ມີຫຍັງຫຼາຍເນາະ ກໍຮູ້ສຶກໂຄດດີໃຈ ກໍຕ້ອງຂໍຂອບອົກຂອບໃຈສຳລັບວາລະສານ 108 ແມັກກາຊີນ ທີ່ວ່າເຜີຍແຜ່ເນື້ອຫາຂອງພວກເຮົາ ທີ່ພວກເຮົາຢາກຈະສື່ໃຫ້ຫຼາຍໆຄົນນັ້ນໄດ້ຮັບຮູ້ ແຕ່ກໍບໍ່ເຄີຍຈະມີໂອກາດ ແຕ່ວ່າມື້ນີ້ກໍເປັນໂອກາດທີ່ດີທີ່ທາງວາລະສານ 108 ແມັກກາຊີນ ໄດ້ມາສຳພາດ ຫຼືວ່າເກັບກຳເອົາຂໍ້ມູນທີ່ພວກເຮົາຢາກຈະບອກ ຢາກຈະສື່ໃຫ້ຮູ້ ຫຼາຍປີທີ່ຜ່ານມານັ້ນວ່າ ປະສົບການທີ່ເຮົາເຮັດມານີ້ ມັນມີອຸປະສັກ ມີສິ່ງທ້າທາຍ ມີອີ່ຫຍັງລຳບາກ ແລ້ວເຮົາຈະຕ້ອງພົບອີ່ຫຍັງແດ່ ກ່ອນທີ່ຈະສາມາດສ້າງລາຍຮັບໃຫ້ພວກເຮົາຮອດມື້ນີ້ເນາະ. ຕ້ອງຂໍຂອບໃຈສຳລັບວາລະສານ 108 ແມັກກາຊີນເນາະ ສະບັບເດືອນ 2 ເດີ. ແມ່ນຜູ້ໃດວ່າຢາກຈະຮູ້ຕົວຕົນຂອງພວກເຮົາ ກໍໄປຫາຊື້ຫາອ່ານກັນໄດ້ເນາະ ຢູ່ທີ່ຕາມ M Point M Point ກໍໜ້າຈະມີ ຫຼືວ່າຕາມຫ້ອງລາຫ້ອງການເນາະ ຫຼືວ່າຫ້າງຮ້ານ ນີ້ມີເລີຍໃຫຍ່ ປົກເດືອນ 2 ເນາະ ຕ້ອງແມ່ນສະກາຍນາແຂກເທົ່ານັ້ນ. ແລະ ສຳລັບຜູ້ໃດທີ່ຢາກໄດ້ວາລະສານຕົວນີ້ເນາະ ພວກເຮົາກໍຊິມີແຈກເນາະ ກະຕິກາກໍງ່າຍໆດອກເນາະ ຄັນຢາກໄດ້ກໍອິນບັອກຫາໂລດ ຢາກໄດ້ວາລະສານຂອງພວກເຮົາເນາະ ແລ້ວກໍມາຮັບເອົາຢູ່ທີ່ສະຕູດິໂອຂອງພວກເຮົາເນາະ ກະງ່າຍໆ ແຈກ ຢາກໃຫ້ທຸກຄົນນັ້ນເອົາໄປອ່ານເບິ່ງ ທຳຄວາມຮູ້ຈັກກັບພວກເຮົາໃຫ້ຫຼາຍກວ່າເກົ່າ. ເຫັນພວກເຮົາຍິ້ມ ເຫັນພວກເຮົາມ່ວນຊື່ນອີ່ຫຍັງຊີ້ນະ ແຕ່ວ່າໃນເບື້ອງຫຼັງເລິກໆຂອງພວກເຮົາ ມັນກໍມີບັນຫາທີ່ຫຼາກຫຼາຍອັນທີ່ຢາກຈະແກ້ໄຂເນາະ ແຕ່ພວກເຮົາກໍພະຍາຍາມເຮັດໃຫ້ທຸກຄົນນັ້ນໄດ້ມີຄວາມສຸກ ໄດ້ມີຄວາມມ່ວນຊື່ນຫັ້ນແຫຼະ ໃນການເບິ່ງຄລິບຂອງພວກເຮົາ. ໂອເຄເນາະ ສຳລັບມື້ນີ້ພວກເຮົາກໍຊິມີແຕ່ສ່ຳນີ້ແຫຼະ. ຢ່າລືມກົດໄລ ກົດແຊ ຄອມເມັນ ແລະກະກົດຕິດດາວ. ສຳລັບຢູທູບກໍຢ່າລືມກົດຊັບສະໄຄຣບ໌ເດີ. ສຳລັບມື້ນີ້ຕ້ອງສະກາຍນາແຂກຂໍລາໄປກ່ອນ. ສະບາຍດີ. ຈົວດ.